ລົມກັບເຂົາເບິດແລ້ວ ຮຽບຮ້ອຍເບິດແລ້ວ ເຂົາເຂົ້າໃຈກັບແມ່ກັບພໍ່ເບິດແລ້ວ. ກໍເຂົ້າໃຈຢູ່ ຢາກເຫັນກັບອະດີດບັດນີ້ ມາບອກແມ່ລົງໄປແດ່ວ່າ. ດອງເຈົ້າບໍ່? ບອກວ່າໃຫ້ລົງໄປຫາແດ່ ບໍ່ເປັນຫຍັງດອກ ອີ່ຫຍັງນີ້ ມານັ່ງແອ່ນ ທັງພໍ່ທັງເມຍ ທັງພໍ່ທັງແມ່. ຕຸກເດ້ຊະ ເພິ່ນກໍມາຫຼິ້ນຢູ່ບໍ່? ຕຸກກໍບໍ່ໄດ້ມານຳຕຸກ. ໂອ້ ແນວຍ່າງຂຶ້ນມາຫຼິ້ນໃກ້ໆໜຶ່ງເນາະ ເຮືອນເກົ່າຢູ່ຫັ້ນ ຫັ້ນຫຼັງນັ້ນເນາະ. ເດ້ ຫວ່າງຫາເຫັດປວກກະ ຢູ່ໄກຫຍັງ? ແຕ່ກີ້ຂ້ອຍຈື່ຢູ່ ຕຸກມາລົກກ້າຢູ່ນີ້ ຫຼັງຟາກມະມ່ວງຫັ້ນ ເປັນຫຼັງເຮືອນເກົ່າຫັ້ນເດ້ພີ່ນ້ອງ ຫັ້ນເດ້ ຕຸກພັດບໍ່ມາເນາະ. ເປັນແນວວ່າເປັນໄຂ້ ຕຸກນະ ໄຂ້ແດ່ເລີຍ. ໄຂ້ອອກ ມັນເປັນໄຂ້ ລູກມັນເປັນໄຂ້. ໂອ້ ລູກເປັນ ໂອ້ ເຮົາເມື່ອຍ ແລ້ວວ່າແນວໃດຊະ? ທັງລູກທັງແມ່ວ່າ ອີຕຸກບໍ່ສຳບາຍປານໃດວ່າ. ເອົາໄປຫາໝໍ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ. ເອົາ ພີ່ນ້ອງເອີຍ ມາຮອດແລ້ວບາດນີ້ ປາດໂທ້. ສະບາຍດີເດີ. ຢູ່ໃສຫວ່າງ? ໂດຍ ສະບາຍດີ. ຢູ່ໃສຫວ່າງລະ? ຢູ່ຫຼັງໃຫຍ່ໆຢູ່ນີ້. ບໍ່ແລ້ວ ໃຜຊິໃຫ້ຢູ່ຫຼັງໃຫຍ່? ເຮີ້ຍ ມາເອົາປາແບ່ງໃຫ້ອີ່ແມ່ປີ້ງ. ໄດ້ຫຍັງມາຕ້ອນພໍ່ນະ? ໄດ້ປາຫັ້ນແຫຼະ ປັນກັນ. ເອົາ ງຸ້ມເອົາໄດ້ມານີ້. ຊ່ອຍກັນນີ້ ດຽວກູໃຫ້ມີ ໄປປັ່ນຢູ່ພຸ້ນລະ ໄປ. ບໍ່ຢາກຖືມາອີກ. ໂອ້ ພີ່ນ້ອງເອີຍ ມາຢ້ຽມພໍ່ຈ່ອຍ ພີ່ນ້ອງເອີຍ ບາດນະ. ຫຍັງ? ຝົນຊິຕົກໄດ໋ມື້ນີ້. ພີ້ ຕູ້ພໍ່ຈ່ອຍຢູ່ ເຮັດວຽກເຮັດງານບໍ່ເອີຍ? ເອົາ ພໍ່ຈ່ອຍໄດ້ໃຊ້ນ້ຳໄດມາຢູ່ພີ້ ຕັ້ງແຕ່ວ່າຢາກມາຢ້ຽມ ພາຕັ້ງແຕ່ມາຢ້ຽມ ພີ່ນ້ອງເອີຍ ມາເລີຍ. ຊວນແມ່ເຖົ້າຕົ້ມໄກ່ໄດ້ນັ້ນນະ. ໂຕ ເພິ່ນມາຢູ່ໃນນີ້ເນາະ ໃນຊານແຮ່ພ້ອມ ເຮັດຫຍັງ ດັງໄຟໜຶ້ງເຂົ້າລະນະ. ສະບາຍດີ. ເອີ ໂຕ ນີ້ມົດ ອັນນີ້ບໍ່ແມ່ນເອື້ອຍມົດທຳມະດາ ງາມຂຶ້ນເດ້ນີ້. ກຳລັງເຮັດອາບນ້ຳ ປີ້ງໄວ້ໄໝ? ແມ່ນຫຍັງລູກ? ປາ. ລູກສາວໄດ້ປາມາຕ້ອນ. ກິນແຕ່ນົມເນາະ ວ່າຜົວລ້ຽງດີກັນເນາະ. ເອົາປາມາແຕ່ໃສ? ຊື້ຕະຫຼາດວັນພຸດມື້ນີ້. ປີ້ງໄວ້ໂລດນະ. ບ່າວບອນແຕ່ຄິດວ່າໄດ້ປາມາ. ໂອ້ຍ ເຈົ້າ ເບິ່ງຄລິບຢູ່ເດ້. ເຈົ້າເຫັນບໍ່? ອ່ະ ວ່າແຖວນີ້ຄືບໍ່ໄດ້ຫວ່ານຊະ? ຈັກແລ້ວ ຖາມແມ່ ບໍ່ສົນໃຈເລື່ອງນີ້. ເອົາເນາະ ເຈົ້າຢູ່ນີ້. ອ້າວ ມາຢູ່ນີ້ ເພິ່ນບໍ່ຮ້າຍເນາະ ຖຽງນີ້ເພິ່ນໃຫ້ຢູ່. ລາວສານໃຫ້ເຈົ້າ ຢູ່ຫັ້ນແລ້ວ. ເອີ ແມ່ນບໍ່? ຕັ້ງແຕ່ຂຶ້ນເທິງບໍ່ໄດ້ບໍ່? ບໍ່ມີຄັນໄດບໍ່? ບໍ່ ຢວງເອົາ. ໂດດຂຶ້ນເລີຍ. ອັນເດ້ ມັນຢຽບຂຶ້ນ. ໃຫ້ນ້ອງບອຍລະຊ່ອຍ ຂຶ້ນໄດ້ຢູ່. ມັນຮ້ອນເນາະ. ໂອ້ ແມ່ມັນຊິຢູ່. ມາຮອດລະກິນນົມອ້າງກັນໂລດບໍ່ດຽວນີ້ນະ? ບໍ່ ວ່າຊິຕັ້ງເລີ່ມຕົ້ນກິນແຕ່ເມື່ອກີ້ນີ້. ຕັ້ງເລີ່ມຕົ້ນ ມີການເລີ່ມຕົ້ນອີກ ກິນນົມ. ກິນນົມສ່ຳເດັກນ້ອຍ ບາດນີ້ເບິດມື້ລະຫຼາຍແກັດເຕີບແລ້ວ. ຮະ? ອີຫຍັງ? ອີຕຸ ບໍ່ແລ້ວ ບໍ່ໄດ້ໄປ. ເອີ ມັນເປັນໄຂ້ ມັນໄດ້ຊິມາຖາມນີ້. ໂອ້ ປາດໂທ້. ເຈົ້າຢູ່ແຕ່ເຮືອນຕະຫຼອດບໍ່? ຢູ່ເຮືອນຕະຫຼອດ. ເອີ ພໍ່ຈ້ອຍຄ່ຳບໍ່ລາວມາ? ເພິ່ນກໍມາຕະຫຼອດເດ້ ກະດອງໃນດອງກໍມາຫາແມ່. ເດ້ພີ່ນ້ອງເອີຍ ເພິ່ນມາ ມາຕ່າງໝູ່ ຄຸມມາຊວນຕົ້ມໄກ່ເດ້ຂ້ອຍ. ຊວນ ເອົ້າ ໄກ່ຫຼາຍບໍ່? ໄກ່ພໍ່ຈ້ອຍກັບແມ່ມົດເດນີ້. ໄກ່ເອື້ອຍງຽງ ແມ່ນບໍ່ແມ່? ໄກ່ເອື້ອຍໂຕ້ງບໍ່? ເອີ ໄກ່ພໍ່ເຖົ້າລິ້ວ. ຫ້ອງນ້ຳກໍໃຊ້ໄດ້ບໍ່ຮະ? ໄດ້ ໄດ້ແລ້ວຈັ່ງມາເຊົ່າບ້ານເພິ່ນຢູ່. ໄດ້ເດ້ຊະ. ໄດ້ກໍໃຊ້ນ້ຳໄດ້ ໃຊ້ໃນແດດ. ເອີ ຊິບອກແມ່ກໍວ່າມາເຊົ່າປັກຫຼັກຢູ່ນີ້ແຫຼະ ໄປຢູ່ຄົນອື່ນຢູ່ໃສ. ໃຊ້ໄດ້ ໄດ້ ເອີ ຕ້ອງໄດ້ໃຊ້ສອງຈານໃຫຍ່ໆແບບນີ້ ມັນຈັ່ງໄດ້ໄດ້ເນາະ. ແມ່ນ ເຈົ້າຂອງເພິ່ນຢູ່ໄທເດ້. ໃຊ່ແລ້ວນີ້ ໃຊ້ຈານດຽວບໍ່ໄດ້ພີ່ນ້ອງ ຕ້ອງສອງ ໄດ້ຈະແທ່ງໃຊ້ເລີຍນີ້ເນາະ. ມີຮອດໄຟຟົງໄຟ ຟ້າ. ຊິລົງໄປຫານ້ອງວັນໃດລູກ? ບໍ່ແລ້ວ ບໍ່ໄດ້ລົງແຫຼະ. ມັນປິດ. ຮະ? ບໍ່ໄດ້ໄປ. ລົມໄດ້ ແມ່ແອນລົມກັບເຂົາເບິດແລ້ວ ຮຽບຮ້ອຍເບິດແລ້ວ ເຂົາເຂົ້າໃຈກັບແມ່ກັບພໍ່ເບິດແລ້ວ. ກໍເຂົ້າໃຈຢູ່ ຢາກເຫັນກັບອະດີດບັດນີ້ ມາບອກແມ່ລົງໄປແດ່ວ່າ. ດອງຈະບໍ່? ບອກວ່າໃຫ້ລົງໄປຫາແດ່ ບໍ່ເປັນຫຍັງດອກ ອີຫຍັງນີ້ ມານັ່ງແອ່ນທັງ ທັງພໍ່ທັງເມຍ ທັງພໍ່ທັງເມຍ. ຕຸກເດ້ຊະ ເພິ່ນກໍມາຫຼິ້ນຢູ່ບໍ່? ຕຸກກໍບໍ່ໄດ້ມານຳຕຸກ. ໂອ້ ແນວຍ່າງຂຶ້ນມາຫຼິ້ນໄດ້ໃກ້ໆໜຶ່ງເນາະ ເຮືອນເກົ່າຢູ່ຫັ້ນ ຫັ້ນຫຼັງນັ້ນເນາະ. ເດ້ ຫວ່າງຫາເຫັດປວກກະ ຢູ່ໄກຫຍັງ? ແຕ່ກີ້ຂ້ອຍຈື່ຢູ່ ຕຸກມາລົກກ້າຢູ່ນີ້ ຫຼັງພາກມະມ່ວງຫັ້ນ ເປັນຫຼັງເຮືອນເກົ່າຫັ້ນເດ້ພີ່ນ້ອງ ຫັ້ນເດ້ ຕຸກພັດບໍ່ແມ່ນເນາະ. ເປັນແນວວ່າເປັນໄຂ້ ຕຸກນະ ມັນຊິເປັນແນວໃດ? ໄຂ້ແນ່ເລີຍ. ໃຜເວົ້າມັນເປັນໄຂ້ ລູກມັນເປັນໄຂ້. ໂອ້ ລູກເປັນ ໂອ້ ເຮົາເມື່ອຍ ແລ້ວ. ພໍ່ເວົ້າແນວໃດຊະ? ທັງລູກທັງແມ່ວ່າ ອີຕຸກບໍ່ສຳບາຍປານໃດວ່າ. ເອົາໄປຫາໝໍ ມື້ແມ່ກັບພໍ່ລົງໄປຢ້ຽມໄປຢາມ ໄປຫາໝໍ ບໍ່ໄດ້ເປັນປອດຕິ? ວ່າມັນນີ້ຮະ ມື້ພໍ່ກັບແມ່ມາສົ່ງຫັ້ນເນາະ ມື້ພໍ່ກັບແມ່ມາສົ່ງຫັ້ນ ມັນເປັນອີກລາຍໜຶ່ງ. ເປັນແນວໃດ? ຄວາມເວົ້າຂອງມັນນະ ຕຸກນະ. ແລ້ວບັດນີ້ຫາຢາກເມືອ ຫຼັງຈາກທີ່ພໍ່ກັບແມ່ມາສົ່ງເນາະ ສົ່ງແລ້ວ ສົ່ງໃຫ້ມັນຢູ່ນຳປູ່ນຳຍ່າ ແບບວ່າ ໃຜຊິຮູ້ ແບບວ່າແມ່ກໍບໍ່ໄດ້ເຂົ້າໄປເນາະ ມື້ມາສົ່ງມັນຫັ້ນນະ ສະຫຼັກຊື່ ພໍ່ເຂົາໄປສົ່ງ ພໍ່ເຂົາໄປສົ່ງ ແລ້ວແມ່ກໍຢູ່ເຮືອນອັນເຂົາອັນອີໂຕງ. ແລ້ວກໍບາດນີ້ມື້ສອງມື້ມາ ມື້ສອງມື້ມາແລ້ວ ອັນປູ່ມັນກັບຍ່າມັນນະມາຫາແມ່ຢູ່ພີ້ ຕົກໃຈແລ້ວ ພໍ່ກັບແມ່ວ່າ ຢູ່ບ້ານ ພໍ່ກັບແມ່ນີ້ຊິມາຮັບມັນເອົາເມືອອີກວ່າ. ເອົ້າ ແທນທີ່ຫາມາສົ່ງມາແລ້ວ ພໍ່ກໍໄປເຮັດວຽກແມ່ນບໍ່? ພໍ່ກໍໄປເຮັດວຽກ ແບບວ່າແມ່ກໍຢູ່ນີ້. ຍັງບໍ່ໄດ້ເວົ້າກັບມັນເລີຍຈັກຄຳໜຶ່ງ. ວ່າມັນຢາກເມືອ ແຕ່ມັນກໍໄປເວົ້າໃສ່ປູ່ກັບຍ່າວ່າ ພໍ່ກັບແມ່ໂທມາແລ້ວວ່າ ພໍ່ກັບແມ່ມາເວົ້າວ່າຊິເອົາເຮົາເມືອອີກ ຄັນບໍ່ໃຫ້ເມືອລະໃຫ້ມັນຫາລັກໜີວ່າ. ມັນຢາກເມືອ ໄປແຕ່ງເລື່ອງເອງບໍ່? ເອີ ມັນແຕ່ງເລື່ອງເອງ. ບາດນີ້ແຫຼະ ຕາດອງກັບນາຍດອງແຫຼະມາ ບາດນີ້ມາຫາຂ້ອຍຢູ່ນີ້ເດ້ກັບພໍ່ຈອຍ. ມາຖາມວ່າ ເປັນແນວໃດດອງວ່າ ຢາກເອົາລູກເມືອອີກບໍ່ວ່າ. ຢາກເອົາອີຕຸກເຂົາເມືອອີກບໍ່ ເປັນແນວໃດວ່າ. ເຫັນອີຕຸກມັນບອກວ່າໃຫ້ເຈົ້າ ເຈົ້ານີ້ຊິມາຮັບວ່າ ກຽມພ້ອມເບິດແລ້ວວ່າ. ບໍ່ໄດ້ວ່າ ຂ້ອຍກໍໄປສີດຢາສວນອ້ອຍ ບໍ່ຮູ້ເລື່ອງຫຍັງ ຍັງບໍ່ໄດ້ເວົ້ານຳລູກເລີຍວ່າ. ແລ້ວກໍດອງລະຖາມແມ່ ຖາມແມ່ ແມ່ກໍບອກວ່າ ບໍ່ຮູ້ຄືກັນ ຫຼຽວເບິ່ງໜ້າກັນ ແມ່ກັບພໍ່ ມັນຍັງບໍ່ມີໃຜໄດ້ແອ່ນມັນ ຕັ້ງແຕ່ມາສົ່ງຮອດປູ່ກັບຍ່າຫະ. ວ່າຄັນມັນບໍ່ ຄັນປູ່ກັບຍ່າບໍ່ໃຫ້ເມືອລະ ໃຫ້ມັນນະລັກໜີໂລດວ່າ ລັກເມືອວ່າ ວ່າບໍ່ແມ່ນວ່າ ເຂົາເວົ້າເອງ. ລາວກໍຕ້ອງຄິດວ່າມັນເປັນເດັກນ້ອຍເນາະ. ບັດຮ້າຍແລ້ວມັນກໍຢາກໜີ. ຂະໜາດເຮົາຜູ້ໃຫຍ່ແທ້ວ່າຖືກຮ້າຍ ເຮົາຍັງຢາກໜີ. ບັດນີ້ລະພໍ່ກັບແມ່ລົງໄປ ບັດນີ້ ຫຼັງຈາກທີ່ອັນປູ່ກັບຍ່າລົງມາຫາ ແລ້ວກໍມື້ເຊົ້າມາ ພໍ່ກັບແມ່ກໍລົງໄປຫາ. ລົງໄປຫາ ໄປເວົ້າທັງບັກໄຊ ແລ້ວກໍທັງອີຕຸກ ກັບທັງດອງ ທັງສອງຄົນນັ້ນແຫຼະ. ລູກມັນກໍບໍ່ສຳບາຍດອກມື້ນັ້ນ ກໍມີລຸງມັນໄກວຢູ່. ເຮົາບໍ່ໄດ້ ແຕ່ແອ່ນລົມມັນວ່າ ຕໍ່ໄປນະ ຕຸກຫ້າມເວົ້າແນວນັ້ນແນວນີ້ນະລູກນະ. ຄັນວ່າພໍ່ແມ່ມີເລື່ອງອີຫຍັງ ມີວຽກອີຫຍັງ ອາດຊິລົງມາຫາປູ່ກັບຍ່າມຶງເອງ. ອັນນີ້ເຮືອນໃຜຊະແມ່ນັ້ນນະ? ເຮືອນເອື້ອຍລີ ເອື້ອຍນີບໍ່? ບໍ່ ບໍ່ ບອດ ເຮືອນປ້າເຈົ້າບໍ່ນັ້ນນະ? ຢູ່ໃສ? ເຮືອນສາວນີນະ. ເຮືອນສາວ ອັນນີ້ນະວະ? ເດ້ນະ. ເອີ ແມ່ນໆໆ ແລ້ວແຫຼະ ນາວ່າບໍ່ ດຳນາແລ້ວແລ້ວບໍ່? ຍັງ ຍັງ ຊິແລ້ວຫຍັງເດ້ ເພິ່ນໄປຕວກເຂົ້ານາມີບິງບໍ່ມີບິງ ເພິ່ນວ່ານະ. ອ້າວ ເຈົ້າຢາກເມືອດຳບໍ່? ບໍ່ ໂຕຍັງບອກວ່ານາອັນ ວ່າມີແຕ່ປີ້ງໄດ້ວ່າ ນາກໍນາປີ້ງນາແຂງວ່າ ພໍ່ຈອຍເວົ້າ ວ່າດອກນາ ຊິຮູ້ຈັກໄດ້ບໍ່ແຂງນະ. ນາທົ່ງໜຶ່ງນະ ລາວຮູ້ໄດ້ອີພໍ່ ລາວຮູ້ ລາວວ່າ ລາວຈັ່ງວ່ານາມີປີ້ງແລ້ວກໍນາແຂງວ່າ ນາໂຕໜຶ່ງນະແຂງ ລາວວ່າ ນາໂຕໜຶ່ງນະມີປີ້ງ. ຜັກກະເພົາ ຜັກກະເພົາກັນເມື່ອຄືນນີ້ດອກ. ເອີ ຫາຜັກກະເພົາລົດ ໂອ້ ໄປຫາເບ້ຍຜັກກະເພົາແລ້ວ. ມາຢູ່ພີ້ສະຫງົບດີເນາະ. ວ່າຊິໄດ້ເມືອຢູ່ໃດ໋. ຊິເມືອໃສ? ເອີ ເອົາລະຊິເວົ້າເລີຍ ເອື້ອຍແກ້ມນະໂທມາຫາເຮົາ ລຸງວຽງນະ ລາວເປັນກະເພາະ ແລະລາວຍັງໃຫ້ອີພໍ່ນະເມືອ ກັບເຈົ້ານະໃຫ້ເມືອ ແລ້ວໄປຫາຊື້ຢາໃຫ້ລາວ ລາວບໍ່ມີຄົນໄປຊື້ຢາໃຫ້ລາວ. ໂອ້ ອ້າວ ລຸງວຽງຫະ. ລຸງວຽງ. ເອີ ລຸງວຽງຢູ່ດົງມະແງວນີ້. ອື ລາວເປັນກະເພາະ ກະເພາະລາວບໍ່ລົງ. ຢາກໃຫ້ເມືອຜົວ ແລ້ວຄັນພໍ່ວ່າງເມືອ. ອີ່ພໍ່ວ່າງພຸ້ນແຫຼະ ລາວວ່າລາວເປັນກະເພາະບໍ່ລົງຈັກເທື່ອ. ຢາກໃຫ້ໄປຫາໃໝ່. ແມ່ນຕິ ເຮົາກໍບໍ່ຮູ້ເນາະ. ໃຫ້ພໍ່ໄປຫາ ຫຼືໃຫ້ພໍ່ໄປຊື້? ບໍ່ຮູ້ ມີແຕ່ໄປຫາລາວກ່ອນ ແລ້ວລາວຊິບອກເອງ. ຄືບໍ່ໃຫ້ລາວໂທມາ? ອ້າວ ຈັກແຫຼະ ດຽວເຮົາຊິດຶງເຂົ້າກຸ່ມດອກ ຕອນແລງເຈົ້າລົມກັນເອງ. ເອີ ເຂົາໂທມາວ່າ ຈຳເປັນຕ້ອງໃຫ້ໄປຊື້ ຈຳເປັນຕ້ອງໃຫ້ໄປຫາ ກໍຈະໄດ້ໃຫ້ພໍ່ໄປ ເພາະວ່າມັນວ່າງວຽກ ມັນຖິ້ມເວລາບໍ່ໄດ້ ໄດ້ເຮັດວຽກກັບໝູ່ແທ້ ຄັນບໍ່ຈຳເປັນອີ່ຫຼີນະ ຄັນເຮົາຂາດເຮົາກໍບໍ່ໄດ້. ໄປຄູ່ມື້ເລີຍ. ບໍ່ວ່າ ບໍ່ຈ່ອຍຫັ້ນນະ. ຢຸດມື້ໄປມື້ ເພາະວ່າເຮັດວຽກນີ້ສ່ຳວ່າເຮັດຟຣີໄດ໋. ວ່າແຕ່ຮອກ ນີ້ກໍພໍໄດ້ແຕ່ຊື້ເຂົ້າຊື້ນ້ຳ ໜຶ່ງມາຍ່າບໍ່ຕາຍ ເຂົາຍັງບໍ່ຈ່າຍເງິນ ແລ້ວກໍຕ້ອງລຳ ລຳໜ້າວຽກໜ້າເກົ່າ. ຄັນລຳແລ້ວເຂົາບໍ່ໄດ້ຈ່າຍໃໝ່ ແລ້ວກໍເງິນເກົ່າເຂົາຄ້າງໄວ້ແບບວ່າຈົນກວ່າຍ່າຕາຍ. ອັນນີ້ມັນກໍຂຶ້ນກັບຢາເຂົາ ວ່າຢາເຂົາແຮງບໍ່ ຫຼືວ່າຢາເຂົາບໍ່ແຮງ. ວ່າແຕ່ເມື່ອຍເນາະ. ຊິມາຕົວະຫຍັງເນາະ. ເມື່ອຍໄດ໋ ເຮົາເຄີຍອອງສີດຢູ່ໄດ໋ ບ່າວບອດເອີຍ. ມຶງກໍເຄີຍເຮັດອາຊີບນີ້ແມ່ນບໍ່? ເລື່ອງສີດຢາ. ເຮົາກໍຍັງເຄີຍໄດ໋ ເຮົາໄປສີດສວນຢາງຢູ່ເທິງນີ້ ແຕ່ກ່ອນນະ. ຫຍ້າບໍ່ຕາຍ ເຂົາໃຫ້ໄປລືມ. ເຂົາໃຫ້ໄປລຳຢູ່ຫັ້ນ ລຳສອງມື້ສາມມື້ ພໍລຳງານມາຫ້າມື້ ຍັງບໍ່ໄດ້ເງິນເລີຍ. ຫຍ້າເຂົາຕາຍໄປແລ້ວ. ລຳບາກ. ຕາຍບໍ່ ເຂົາຈັ່ງຈ່າຍ. ລຳບາກເນາະ. ໜຶ່ງມາພັດໄດ້ຊ່ຳຄ່າແຮງພໍ່ ພໍ່ພັດຜູ້ດຽວເນາະ ຄັນຕາມີຍັງວ່າຄ່າລົດສ່ວນໜຶ່ງ ບັກຕອງອີກ ບັກຕອງ ມີເຂົາ ເຂົາຍັງໄດ້ສາມສ່ວນ ບັດພໍ່ບັດສ່ວນດຽວ ມື້ 200,000 ບາງເທື່ອ ບາງບ່ອນ ສູງສຸດກໍ 300,000 ເດີ. ແຮນີ້ລາວສານເຖິງແລ້ວບໍ່? ກໍສານຕັ້ງແຕ່ແລກຂອງບ່າວວຽງພຸ້ນແລ້ວ ເພາະບໍ່ໄດ້ຄ່ອຍສານ ມັນເມື່ອຍ ລາວມາເຮັດວຽກນີ້ມັນເມື່ອຍ. ໂຕນີ້ບອກແລ້ວເດີ ເອົາໃຫ້ເຮົາ. ເຄີຍມີບໍ່ເທື່ອເດິກລາວມານະ? ມີ ມີ 3-4 ທຸ່ມກໍຍັງມີ. ພຸ້ນບໍ່ດຽວນີ້? ເອົາ ມັນທາງໄກ ທາງໄກເນາະ. ແລ້ວ ໂທຫຼິ້ນນຳລາວຢູ່ບໍ່ເອື້ອຍວຽງ? ໂທພຽງແມ່ເຂົ້າໄປຄູ່ມື້ ແມ່ກໍສາກແບກນຳເຂົາ. ແຕ່ກີ້ຢູ່ນີ້ແລ້ວ ລາວບໍ່ມີເຮືອນ ພາກັນມາກິນໝູກະທະ. ເມື່ອວານນີ້ແມ່ ຢ້ານອັນນີ້ມັນຫັກກໍຍັງບໍ່ແຮງເລີຍ ພາກັນນັ່ງນີ້ເຕັມເດັກນ້ອຍ. ໂອ້ ແຕ່ເກົ່ານະ ຜູ້ເຈົ້າຂອງເຮືອນຫຼັງຂຽວນີ້ບໍ່ຢູ່ນີ້ນະ? ຊ່ວງບ່າວຕຽງເຂົ້າມາຖ່າຍເຮົາທຳອິດ ແຕ່ກີ້ພຸ້ນ. ເອົາຂະໜາດມັນໂທນີ້ໂທຂຶ້ນ. ຊ່ວງຕັ້ງແຕ່ບ່າວຕຽງເຂົ້າມາຖ່າຍທຳອິດ ລາວກໍຍັງບໍ່ມີເຮືອນດອກ ລາວກໍຢູ່ນີ້ແຫຼະກັບລູກລາວ. ກວ້າງຢູ່ເດ້. ແຕ່ກີ້ກວ້າງບໍ່ໄດ້ຢູ່ ແຕ່ໄທ ຢູ່ກັບລູກຜູ້ຍິງລາວແຫຼະ. ເປັນແນວໃດເອື້ອຍມອດ ຢູ່ພຸ້ນນະ ມັນບໍ່ມີງານເຮັດແລ້ວບໍ່ຢາກເມືອຢູ່ບໍ່? ເມືອໃສ? ເມືອຢູ່ພຸ້ນລະ ບ້ານເຈົ້າແລ້ວເນາະ. ບ້ານນະ ມັນບໍ່ມີວຽກເຮັດແລ້ວ ດຽວນີ້ມັນ ເປັນໄດ້ເຂົ້ານ້ຳ ບໍ່ແມ່ນຕາຍແດດເບິດແລ້ວບໍ່ແມ່? ແລ້ວມາລີ້ຢູ່ພີ້ຫາສີດຫຍ້າເນາະ. ບໍ່ໄດ້ລີ້ແລ້ວ ມາຫາເງິນຫາຄຳ. ບໍ່ໄດ້ລີ້ ນັ້ນແຫຼະ ມາລີ້ຢູ່ບ້ານ. ແປງນີ້ມີ ມາຫາເງິນໄປນຳເງິນນຳຄຳ. ໂອ້ ອັນນັ້ນກໍໄປຫາ ຄັນບໍ່ລີ້ຊິລີ້ໃຜເນາະ ເຮືອນຊານກໍມີ. ລີ້ເຮືອນລີ້ຊານຫັ້ນແຫຼ້ວ. ລີ້ເຮືອນລີ້ຊານຕົວເອງ. ປາກນ້ຳທ້ອງ. ໂອ້ ອ້າວ ດັບຂອງເຂົາ. ແມ່ນຫຍັງ ມັນແກ່ແລ້ວ ຊິເອົາໄປປູກ ເພິ່ນວ່າຈະອຶດຊະ. ເບ້ຍມັນບໍ່ມີເນາະ ເບ້ຍນ້ອຍໆນະ. ມັນຫາເບ້ຍນ້ອຍໆ. ບ່າວບອດກັບລູກລາວໄຂ້ສອງຄົນພຸ້ນ ອັນນີ້ກໍຍາດເວລາມາ ເມື່ອຍເດ້ເດັກນ້ອຍ. ເຈົ້າກໍເບິ່ງບໍ່ນັ້ນນະ? ເບິ່ງຄູ່ຄລິບ ເບິ່ງຄູ່ຄົນນັ້ນແຫຼະ. FC ສະຕິນີ້ ສະແດງວ່າລາວກໍຕິດຕາມເບິ່ງຢູ່ ໃຜເປັນແນວໃດແນວໃດເນາະ. ຈະສາກແບັດຢູ່ໃສຊະ? ເຮືອນອັນ ຢູ່ຫວ່າງເຮືອນ ຫວ່າງເຮົາຈອດເດ້. ອັນນີ້ ມັນບໍ່ຢາກວຸ່ນວາຍເຂົາລູກ ອັນນີ້ນະ ມັນບໍ່ກວ້າງ ມັນຢູ່ຜູ້ດຽວ ວຸ່ນວາຍມັນເຂົານະ. ແມ່ນແລ້ວ ໄປຫວ່າງເຮົາລຶ້ງພຸ້ນເນາະ. ຜູ້ຊາຍເດ້ ພັດຜູ້ຊາຍ ກະຫຼານລາວນີ້ແຫຼະ ແຕ່ເຮົາບໍ່ວຸ່ນເຂົາ. ເຂົາພັດເປັນໄວລຸ້ນ ເຂົາຢູ່ຊື່ໆຂອງເຂົາ ເຮົາບໍ່ຢາກວຸ່ນວາຍອີຫຍັງ. ໂອ້ ຄັກຫຼາຍ ພໍ່ຈ່ອຍ. ເບິ່ງດູທ້ອງໃຫຍ່ຂຶ້ນນະ. ບໍ່ໃຫຍ່ນະ ກິນອີ່ມໄດ້ນີ້ ຊ່ຳນີ້ນະ. ຈັກເດືອນແລ້ວນ້ອງແຕ? 2 ເດືອນມື້ນີ້ແຫຼະ. ແມ່ນອອກມາຊິຊ່ຳແຂນນີ້ຫວາ. ເອີຍ ຍັງບໍ່ທັນເປັນໂຕຄົນດອກ 2 ເດືອນນະ. ໄດ້ແນວແມ່ມັນຫັ້ນແຫຼະ ມັນກໍໄດ້ແນວແມ່ເຂົາຫັ້ນແຫຼະ. ລູກເຂົາແຕ່ລະຄົນຊ່ຳແຂນຊ່ຳແຂ້ງນີ້ກໍໃຫຍ່ສຸດແລ້ວແມ່ນລະວະ. ໂອ້ ລູກອີ່ແມ່ຜູ້ຊາຍນະໃຫຍ່ໄດ໋ ຜູ້ເສຍ. ບໍ່ເຄີຍມີລູກໃຫຍ່. ມີຜູ້ໜຶ່ງນະໃຫຍ່ ຜູ້ຊາຍນະ. ຜູ້ເຂົາໄປຢູ່ນຳ ໃຫຍ່ພຸ້ນນະ. ເຂົາຝາກອັນມາຊື່ໆ. ຜູ້ທີ່ໃຫຍ່ມີແຕ່ລອດອອກມາຈົນຮູ້ເມືອ. ໂຮມດີແຖວນີ້. ມື້ຂຶ້ນເຮືອນອັນພໍ່ເອື້ອຍມົດນະ ເຂົາຖາມຫາຢູ່ ເອື້ອຍມົດໄປໃສ ໄປໃສ. ບໍ່ໄດ້ມາຫຍັງ. ແຄ່ຢູ່ພີ້ ໃຜຊິເມືອໄດ້ ມັນໄກເນາະ. ປ້າໂຕ ຂະໜາດເຮົາໄປເຮົາຍັງເປັນວິນ. ອີ່ຫຍັງທີ່ມັນບໍ່ຈຳເປັນນະ ເອື້ອຍມົດບໍ່ຢາກອັນສົນໃຈອີ່ຫຍັງດອກ. ແມ່ນແຫຼະ. ມັນບໍ່ໄດ້ຈຳເປັນ ມັນບໍ່ໄດ້ອັນນັ້ນອັນນີ້ ມັນເສຍເງິນນະ ເຮົາຈຳເປັນກວ່າ. ເພິ່ນເປັນແລ້ວກໍ ຄັນເຈັບໄຂ້ໄດ້ປ່ວຍບໍ່ ແມ່ນ ແນວໜຶ່ງເນາະ. ເຈັບໄຂ້ໄດ້ປ່ວຍກໍ ຄັນວ່າມັນບໍ່ໜັກໜາສາຫັດ ມີແຕ່ເອື້ອຍສົ່ງເງິນໄດ້ ເອື້ອຍກໍສົ່ງ. ຄັນວ່າຊິໃຫ້ເຖິງເນາະເຖິງໂຕນີ້ ມັນເສຍເງິນຫຼາຍກວ່າຫັ້ນ ເອື້ອຍຄິດແຕ່ສ່ຳນີ້. ເຈົ້າໜຶ້ງເຂົ້າກິນຢູ່ນີ້ເລີຍບໍ່? ໜຶ້ງແລ້ວ ຊື້ເຂົ້າກໍໜຶ້ງເຂົ້າ ເຮັດກິນນຳເຂົາ. ເຮັດກິນຢູ່ນີ້. ເຮັດກິນເອງ ຊື້ເອງ ແຄ່ມາອາໄສຢູ່ກັບເຂົາ. ມາອາໄສ ຖຽງເຂົາບໍ່ໄດ້ຢູ່ກໍມາຢູ່ເນາະ ຄັນຖຽງຄົນຢູ່ເອື້ອຍກໍບໍ່ມາຢູ່. ໝາກຄໍບໍ່ອັນນັ້ນນະ? ແມ່ນ. ໂອ້ ກົວຫອຍ. ຊື້ເທື່ອລະ ບໍ່ນະ ໜ້ອຍບໍ່ເຂົ້າ? ສູ້ບໍ່ບອດກິນ. ຊື້ເທື່ອລະ ກິນສົ້ມບໍ່ບອດ. ມັນບໍ່ມີອັນ ບໍ່ມີແຈ່ວໄດ໋ ມີແຕ່ເກືອກັບແປ້ງນົວ. ຢ່າແລ້ວ ບໍ່ກິນ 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 ຂ້ອຍຢ້ານເຈັບທ້ອງຢູ່ ຂອບໃຈຫຼາຍໆ. ເອົາມາແຕ່ເຊໂນ ໄປເຊໂນວານ ນີ້ ຂອງເຊໂນຜູ້ໃດ? ຊື້ເອົາ. ບໍ່ ໄປເກັບໃນຕົ້ນມັນເລີຍ. ແວ່ຂ້າງທາງແລ້ວເກັບເລີຍ. ແມ່ນ ໄປໄດ້ຂ້າງທາງແລ້ວ ບ່ອນອະດີດທີ່ເຄີຍຢູ່ ກໍເລີຍແວະໄປເບິ່ງ. ຕົ້ນທີ່ເຄີຍອັນ ສຸກແລ້ວບໍ່? ຫວານຢູ່ນະ ມັນ ຫວານແລ້ວວ່ານະ. ກາບມັນແຫ້ງແລ້ວ. ເອົາມາເກືອ ເອົາມາເກືອ. ນັ້ນແຫຼະ ຊີມດຳໜ່ວຍນີ້ຊະ. ຂ້ອຍບໍ່ໄດ້ກິນ ຂ້ອຍຢ້ານເຈັບທ້ອງ. ຫວານເຮີ້ຍ ຫວານ. ຫວານແບບໃດ? ຄັນກິນບໍ່ຫຼັບຕາກໍຈັກໜ່ອຍແຫຼະ. ໃຊ່ວ່າຮັດຊີ້ ຜູ້ ບໍ່ໄດ້ຮັດຊີ້ຈັກດີ້. ຮັດຊີ້ຂ້ອຍເນາະ. ຮັດໂປ້ຜູ້. ແຕ່ລະມື້ເຈົ້າໄປຫຼິ້ນນຳໃຜໃສໄປໝົດ? ເຈົ້າກໍຢູ່ ຜູ້ດຽວເລີຍ. ບໍ່ເຫງົາບໍ່? ອັນນີ້ຕ້ອງໃຫ້ນ້ອງແຕມາຫຼິ້ນນຳດຸໆ. ບໍ່ມີລົດ. ເອື້ອຍໝົດບໍ່ເຄີຍເຫງົາ ເພາະວ່າເອື້ອຍບໍ່ເຄີຍ ຮູ້ຢູ່ວ່າເອື້ອຍມັກຢູ່ງຽບໆ ບໍ່ມັກວຸ່ນວາຍ. ໜ້າຂາວສ່ຳນາງແບບໄດ໋ຄູ່ມື້ນີ້. ໜ້າຂາວມາຕາກແດດເນາະ. ຜົວລ້ຽງດີເນາະ. ຍອມແລ້ວ. ຖາມດູ ແມ່ຊື້ ສູດໄດ້ບັດນີ້. ເມື່ອວານນີ້ ຄິດໄປຄິດມາ ໂອ້ຍ ບໍ່ຊື້. ສ່ວນພໍ່ມັນກໍວ່ານ້ອງກູເອົາ ເອົາຄຳສອງຫຸນ 2 ລ້ານ 2 ລ້ານ 5 60 ພັນ. ຄຳນະ? ເອີ ເອົາສອງຫຸນ. ສອງຫຸນນະ? ຄຳສ້ອຍຫຼື? ບໍ່ ເປັນຕຸ່ມຫູ. ຕຸ່ມຫູ. ມັນບໍ່ໄດ້ແຫຼະສ້ອຍ ຄັນສອງຫຸນມັນບໍ່ໄດ້. ບໍ່ມີເນາະ. ແມ່ວ່າຊິເອົາໂຮມເທື່ອເລັກເທື່ອນ້ອຍໃຫ້ມັນໄດ້ຈັກ 1 ບາດ ມັນຈັ່ງຊິເມືອ. ແປວ່າໂຮມຄຳໄວ້ແຕ່ງກັນນະບໍ່? ບໍ່ ໂຮມຄຳເກັບເງິນບໍ່ໄດ້ແລ້ວມັນກິນຫຼາຍ. ເຈົ້າໄດ້ຮອດບາດແຫຼະ ມາໃຫ້ເຮົາແຂນກ່ອນເດີ. ເຮົາບໍ່ມີປັນຍາຫັ້ນນະ ໄດ້ຮອດບາດໜຶ່ງ. ແມ່ຊື້ອັນ ໄດ້ສອງຫຸນ. ມາໃຫ້ເຮົາເບິ່ງຢູ່ແມ່ງາມບໍ່ຈະ. ໂອ້ ລາວໄດ້ສອງຫຸນແລ້ວໄດ໋. ໄດ້ທອງ. ເອົາດີແລ້ວບໍ່ໝົດ. ໂອ້ຍ ລວຍອີ່ຫຼີ ລວຍອີ່ຫຼີ. ລວຍແລ້ວ. ອ້າວ ຂ້ອຍບໍ່ໄດ້ມີທອງຄອບຄອງໄດ໋ຂ້ອຍນະ. ງາມບໍ່ແມ່ເລືອກແບບ ໃຊ່ໆ. ຄັນແມ່ໄດ້ເອງແມ່ຊິໄປເພີ່ມເອົາ ໄປເພີ່ມ. ອັນນີ້ຢ່າເຮັດມັນເສຍ ອັນນີ້ນະ. ໄດ້ອັນເພີ່ມເທື່ອລະຫຸນສອງຫຸນເນາະ. ໄປໃສ່ກໍຕ້ອງໃສ່ຖົງໄປນຳເດ້ແບບນີ້. ນີ້ໆ ອັນເດ. ຈັກພັນສອງຫຸນນະ? 2 ລ້ານເທົ່າໃດກໍແມ່? 2 ລ້ານ. 2 ລ້ານ 5 ຄວາມພໍໃຈ. ປາສະຫຼາມຜູ້ໃດບໍ່ບອດ. ກິນກັບເຂົ້າກໍຄືຊິອີ່ມ. ຫາເງິນຈົນໄດ້ຄຳ ຈົນໄດ້ທອງຄຳ ເກັ່ງແຮງອີ່ຫຼີ. ໂອ້ຍ ຄັນໄດ້ບາດໜຶ່ງອະຕົກເທົ່າໃດ? ບາດໜຶ່ງ ແຕ່ວ່າຊິມັນຮອດໄດ້ບໍ່ວະ? 40 ກວ່າລ້ານໜຶ່ງ. ຊິໄປຕື່ມເອົາເທື່ອລະຫຸນ ບໍ່ວ່າ ເທື່ອລະຫຸນ ໃສ່ແລ້ວ ຍັງບໍ່ໄດ້ຮອດບາດຊ້ຳໃສ່. ເບິ່ງໆໆ ໂອ້ ປາບໍ່? ປາໂລມາ. ຕອນວ່າເກີດລົງທ້ອງກໍຄືຊິຫາບໍ່ເຫັນ. ໂອ້ ປາໂລມາ. ແມ່ນ. ປາສະຫຼາມ. ໂອ້ຍ ມັນຊິເສຍ. ເກັ່ງ. ແມ່ເຈົ້າຄືບໍ່ໃສ່ກະດຸມນີ້ມັນໄວ້? ຢາກໄດ້ແຮງ 2 ລ້ານກໍແມ່ນໄປເອົາເນາະ. ເພາະວ່າເຂົາບໍ່ພາໃສ່ເດ້. ຄັນໄວ້ເປັນເງິນ ມັນຈ່ອຍ. ຢ້ານມັນເບິດບໍ່? ຈ່ອຍກັບຜົວເຈົ້ານີ້. ບອກ ຄັນແມ່ໃສ່ ແມ່ຢ້ານມັນຈ່ອຍ ແມ່ເກັບໄວ້ຊື່ ໄປຂາຍ ລາຄາຕົກຫັ້ນແຫຼະຈ່ອຍ. ແມ່ນ ມັນຊິລາຄາຕົກ. ຂະໜາດຂອງເຮົາຂາດກໍຍັງ ຜັກຄານເນາະ ເສຍໜ້ອຍດຽວນີ້. ມີອັນແນວລັດໄວ້ຢູ່ບໍ່ດ້ານໜຶ່ງນະ ຫຼືບໍ່ໄດ້ມີ? ຮະ? ເວລາສົບເຂົ້າມີແນວຂັດໄວ້ບໍ່? ຢູ່ໃນຫັ້ນ. ໃສ່ ອັນແລະ ຢູ່ໃນນີ້ສອງອັນ ບໍ່ມີສອງອັນ. ໂອ້ ແຕ່ມັນເປັນຢາ ມີສອງຄູ່ ຫ້າອັນ. ຍິນດີນຳ ໄດ້ຕັ້ງ. ເອົາຖ່າຍໄວ້ຕິ ເອົາເທື່ອລະຫູນ ເອົາໃສ່ເທື່ອລະຫູນເນຍ. ເຮົາໄດ້ເງິນກໍຫາກັນເນາະ. ເກັ່ງ ໄດ້ຈະມາຫູນຫົກຫູນ ມັນກໍຈຳຖືວ່າບາດໜຶ່ງແລ້ວ. ຫ້າຫູນ ສີ່ຫູນ ຫ້າຫູນ ໄດ້ສະລຶງໜຶ່ງບໍ່? ຈັກແລ້ວ ຂ້ອຍບໍ່ຈັກໄດ້ເລື່ອງຄຳນີ້. ຫ້າຫູນ ຫ້າຫູນ ຫົກຫູນ. ເອົາ ສອຍເຈົ້າເທົ່າໃດສະ ສອຍເຈົ້າ? ອັນນີ້ກໍມີໄດ້ບໍ່ບອດ ອັນນີ້ນະ. ມີທອງຕຽມໄວ້ແລ້ວບໍ່? ບໍ່ແມ່ນ ສະລຶງນີ້ຈັກຫູນບໍ່ບອດ? ຮະ? ສະລຶງໜຶ່ງຈັກຫູນ? ຂອງເຈົ້າເທົ່າໃດສະ ເຮີ້ຍ? ສະລຶງໜຶ່ງນີ້ກໍ ຈັກແລ້ວ ຂ້ອຍບໍ່ຈັກໄດ້ເລື່ອງຄຳ. ບໍ່ເຕຍ ເທົ່າໃດນະ ອັນບອຍ? ຂອງເຈົ້ານະເທົ່າໃດ ຂອງເຈົ້ານະ? ສະລຶງໜຶ່ງມີ ຈັກແລ້ວ. ຄັນຖາມເມຍຂ້ອຍ ຂ້ອຍຮູ້ຈັກເລື່ອງຄຳນີ້ ຂ້ອຍ ສົມມຸດວ່າອັນນີ້ມັນສອງຫູນເນາະ ສອງຫູນ ຫ້າຫູນ ຫ້າຫູນມັນໄດ້ບໍ່ສະລຶງໜຶ່ງ ຫຼືວ່າ 10 ຫູນບໍ່ສະລຶງໜຶ່ງ ແນວໃດ? ແມ່ກໍລືມຖາມແມ່. ເຮົາກໍງົງ ພາກັນມາງົງແບບນີ້. ເອົາ ຂ້ອຍເກັບໄປ 4 ສະລຶງ. ຂອງແມ່ມັນມີຢູ່ 4 ສະລຶງນີ້ກໍບາດໜຶ່ງ ບໍ່ແມ່ນບໍ່? ຈະມີຈັກສະລຶງບາດໜຶ່ງ ຂອງແມ່ ຂອງແມ່ ຂອງແມ່. ເອົາບັດ